ສະບາຍດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນາງນ້ອຍຊາວລາວເດີ. ຄລິບນີ້ເຮົາຊິເຮັດໄກ່ອົບເຟືອງ ບໍ່ຮູ້ວ່າຊິເປັນຈັ່ງໃດເນາະພີ່ນ້ອງເນາະ. ເປັນຄັ້ງແລກທີ່ວ່າເຮົາຊິເຮັດໄກ່ອົບເຟືອງເນາະພີ່ນ້ອງເນາະ. ດີກໍບໍ່ເຄີຍເຫັນຈັກເທື່ອ ແລ້ວກໍເລີຍຊິຖ່າຍຄລິບ ຖ່າຍບັນຍາກາດ ຖ່າຍວິທີເຮັດໃຫ້ພີ່ນ້ອງເບິ່ງ. ແຕ່ຕອນນີ້ເຮົາມາຫາເຟືອງກ່ອນເນາະພີ່ນ້ອງເນາະ. ໂອເຄຈ້າ ດຽວເຮົາຊິມາກວດເອົາເຟືອງ ແລ້ວກໍຊິຕຽມເຮັດເນາະ. ໜ້າຈະແລງໆພຸ້ນລະ ເຮົາຕ້ອງເອົາເຟືອງເດີພີ່ນ້ອງເດີ. ນີ້ເຂົາ ອັນນັ້ນ ເຟືອງຢູ່ນານີ້ນະ ເຂົາເຮັດເຟືອງອັດກ້ອນເບິດ ມັນກໍເລີຍຍັງບໍ່ຫຼາຍ ເຮົາກໍຕ້ອງກວດເອົາແບບນີ້ລະພີ່ນ້ອງ. ໂຕເສດໆເຫຼືອໆມັນນີ້ລະ ເຮົາຕ້ອມໆ ດຽວເຮົາຈະເອົາໄປແຖວນັ້ນພຸ້ນເນາະພີ່ນ້ອງເນາະ. ນີ້ກໍຢູ່ທົ່ງນາ ມັນກໍເຫຼືອຫຼາຍເດ້ພີ່ນ້ອງ ເຫຼືອຈາກເຂົາເຮັດເຟືອງກ້ອນນະ. ເອົາໄປແດ່ແຫຼະ ກອງໜຶ່ງ ອີກກອງໜຶ່ງ. ນີ້ ດີກໍບໍ່ເຄີຍເຮັດ ແລ້ວກໍບໍ່ຮູ້ວ່າໃສ່ເຟືອງສ່ຳໃດເນາະພີ່ນ້ອງເນາະ. ກໍປະມານນີ້ຄືຊິຫຼາຍແຫຼະ ແລ້ວກໍຢູ່ເບື້ອງນັ້ນເດ້ພີ່ນ້ອງເນາະ. ຕິດຕາມໄປນຳກັນເດີວ່າມັນຊິອອກມາແບບໃດ. ພີ່ນ້ອງເຄີຍເຮັດຢູ່ບໍ່ພີ່ນ້ອງ? ຖ້າແຕ່ໄກ່ພີ່ນ້ອງ ມາກິນສົ້ມໝາກຂາມຖ້າເດີຈ້າ. ຍາມນີ້ຍັງມີໝາກຂາມອ່ອນຢູ່. ຕອນນີ້ກໍຄ່ຳໄດ້ເວລານາທີແລ້ວພີ່ນ້ອງ ກໍຄືນີ້ກໍເປັນກະປິດທີ່ວ່າເຮົາກຽມໄວ້ພີ່ນ້ອງເອີຍ. ທຸກຢ່າງພ້ອມ ວ່າຖ້າແຕ່ໄກ່ ພໍໄກ່ມາແລ້ວກະກະປິດແຕກພີ່ນ້ອງ ແບບວ່າມັນຮົ່ວຫັ້ນນະ ມັນຮົ່ວມັນເປື່ອຍພຸ້ນຫຍັງພີ່ນ້ອງເອີຍ. ກໍເລີຍວ່າຊິພາກັນເອົາເຂົ້າຫັ້ນມາຕາມ ມາຕາມບໍ ຫຼືວ່າອີ່ຫຍັງນີ້ລະພີ່ນ້ອງ ມາຈອດຫັ້ນນະ. ແຕ່ສຸດທ້າຍບີບໄປບ່ອນໃດກໍຫຼູລົງພີ່ນ້ອງເອີຍ ສຸດທ້າຍກໍເລີຍບໍ່ໄດ້ເນາະ ກະປິດນີ້ເນາະ. ເບິ່ງແດ່ ຄວາມພະຍາຍາມຂອງພວກເຮົາ ທຳອິດວ່າຈັ່ງໃດກະຊິເຮັດໃຫ້ມັນໄດ້ຫັ້ນນະ ແຕ່ວ່າກະຖາງຫັ້ນບີບໄປບ່ອນໃດກະຫຼຸບ ບ່ອນໃດກະຂາດ ບ່ອນໃດກະຂາດ ແບບມັນເປື່ອຍແຮງນະພີ່ນ້ອງ. ມັນຜ່ານການໃຊ້ງານມາຫຼາຍເທື່ອລະມັ້ງ. ຈາກຄວາມຕັ້ງໃຈຂອງທີມງານເຮົາກໍຄືກຳລັງໃຈແບບລົ້ນຫຼາມແຮງທຸກຄົນເອີຍ. ລຸ້ນຢູ່ບໍ່ທຸກຄົນ? ລຸ້ນວ່າຊິໄດ້ເຮັດໄກ່ອົບເຟືອງຢູ່ບໍ່ມື້ນີ້ຫະ? ຕຽມໄກ່ ໝັກໄກ່ມາລຽບຮ້ອຍສອງໂຕພີ່ນ້ອງ ບໍ່ເຮັດບໍ່ໄດ້ໄດ໋ງານນີ້ຫະ. ມີແຕ່ຄົນຕັ້ງໃຈວ່າຊິເຮັດໄກ່ອົບເຟືອງເນາະ ຖ້າບໍ່ເຮັດງານນີ້ກໍຄືແບບເສຍໃຈຢ່າງໃຫຍ່ເລີຍ. ອັນນີ້ກໍຊິເປັນປາເນາະພີ່ນ້ອງເນາະ ເປັນປາຄໍ່ ຊິມາເຜົາກິນຫັ້ນລະພີ່ນ້ອງ. ນີ້ ມີເສືອມີສິງນຳເດີພີ່ນ້ອງເອີຍ. ລຸ້ນໄປນຳກັນເນາະພີ່ນ້ອງ ວ່າທີມງານເຮົາຊິໄດ້ເຮັດໄກ່ອົບເຟືອງ ຫຼືຊິໄດ້ປີ້ງໄກ່. ແລະແລ້ວຂັ້ນຕອນການເຮັດໄກ່ອົບເຟືອງຂອງເຮົາກໍເລີ່ມຕົ້ນແລ້ວພີ່ນ້ອງ. ທຸກຄົນລຸ້ນບໍ່ວ່າຊິເຮັດຫຍັງນີ້? ອັນນີ້ກໍຄືຂຸດເນາະ ຂຸດດິນອອກ ຂຸດດິນໃຫ້ມັນເລິກໆເຂົ້ານະພີ່ນ້ອງ. ເພາະວ່າທີມງານເຮົາຫັ້ນນະ ໄດ້ກະລະມັງມາເນາະ ຫຼືວ່າກະຊາມບານດີຫັ້ນນະ ແລ້ວກະຍົກເລີກ ອັນກະປິດນັ້ນຍົກເລີກ ເພາະວ່າມັນແຕກແຮງ ຕາມຈັ່ງໃດກໍບໍ່ໄດ້ ກໍເລີຍໃຊ້ກະລະມັງເອົາພີ່ນ້ອງ. ກໍເລີຍວ່າຊິຂຸດລົງ ເພາະວ່າຢ້ານມັນບໍ່ຫວິດໂຕໄກ່ຫັ້ນນະພີ່ນ້ອງ. ເພາະວ່າໄກ່ເຮົາກໍຊິຕັ້ງໃສ່ຂວດເນາະ ມັນກໍຊິສູງຂຶ້ນຫັ້ນນະ. ນີ້ເຮົາເອົາມາທົດລອງອີ່ຫຍັງລຽບຮ້ອຍເບິດລະ. ຂຸດຢ່າງໃຫຍ່ ຂຸດສ່ຳວ່າໃຫ້ມັນລົມໄກ່ ບໍ່ຮູ້ວ່າມັນຊິອອກມາແບບໃດເດ້ພີ່ນ້ອງ. ນີ້ກໍຄືກະລະມັງເຮົາເນາະ. ຫຼັງຈາກທີ່ວ່າໄດ້ອຸປະກອນທຸກຢ່າງແລ້ວ ກໍຄືລຸ້ນວ່າມັນຊິເຮັດໄປໄດ້ດີຫຼືບໍ່ ເພາະວ່າມັນກະລະມັງມັນໜານະພີ່ນ້ອງ ແລ້ວກໍເປໆອອກເນາະ ມັນຊິບໍ່ສູງໆຄືກະຖາງຫັ້ນນະ. ຊິບໍ່ສູງຄືກະປິດວ່າຊັ້ນຊະ ມັນຊິເປັນກະລະມັງແບບເປໆ ເຮົາກໍຕ້ອງຂຸດດິນລົງໄປເນາະພີ່ນ້ອງເນາະ. ລຸ້ນເດີວ່າມັນຊິເປັນໄກ່ແດງຫຼືໄກ່ດຳ. ກະປິດກໍໜາ ເອີຍ ກະລະມັງມັນໜາເນາະພີ່ນ້ອງເນາະ. ເຮົາກໍເລີຍເຮັດໂຕໜຶ່ງກ່ອນ ທຳອິດວ່າຊິໃສ່ສອງໂຕພ້ອມກັນເລີຍເນາະ ໄກ່ກໍບໍ່ໃຫຍ່ປານໃດ. ເຮັດໂຕໜຶ່ງກ່ອນ ລຸ້ນວ່າມັນຊິໄດ້ຫຼືບໍ່ໄດ້ເນາະພີ່ນ້ອງເນາະ. ຄວາມສ່ຽງສູງຂະໜາດເລີຍ ເຮັດໄກ່ອົບເຟືອງມື້ນີ້ ຄົນເຮັດວ່າລຸ້ນແລ້ວ ຄົນເບິ່ງແຮ່ງລຸ້ນກວ່າອີກພີ່ນ້ອງເອີຍ. ນີ້ ຕອນນີ້ເຮົາກໍເອົາໄກ່ສຽບໃສ່ແກ້ວແລ້ວເນາະ ແລ້ວກໍຊິເອົາສິງໄຄອີ່ຫຍັງຫັ້ນເດ ມາອ້ອມໄວ້ ຢ້ານມັນຕົກຂີ້ດິນແດ່ ແລ້ວກໍເພື່ອຄວາມຫອມ ຄວາມອັນນີ້ຂອງສະໝຸນໄພເນາະພີ່ນ້ອງເນາະ. ນີ້ ເຫັນບໍ່ ເຫັນບໍ່? ນາທີນີ້ຄົນເບິ່ງລຸ້ນກວ່າຄົນເຮັດອີກເດ້ພີ່ນ້ອງເອີຍ. ລຸ້ນເນາະວ່າຊິເປັນຈັ່ງໃດ. ພີ່ນ້ອງຄິດວ່າມັນຊິເປັນໄກ່ດຳ ຫຼື ໄກ່ແດງ ຫຼືມັນຊິເປັນຈັ່ງໃດ? ຢ້ານມັນຕົກດິນກໍພໍແຮງພີ່ນ້ອງ ເພາະວ່າກະຊາມມັນກວ້າງຫັ້ນນະ. ໂອ້ ລຸ້ນວ່າຊິເປັນຈັ່ງໃດເນາະ. ເປັນຄັ້ງແລກຂອງການໄກ່ອົບເຟືອງທີ່ໃສ່ກະລະມັງເນາະພີ່ນ້ອງເນາະ. ບໍ່ໄດ້ກະປິດ ເສຍໃຈຢ່າງແຮງ ຄິດວ່າຊິໄດ້ປີ້ງໄດ໋ ແຕ່ວ່າຍັງມີກະລະມັງຊ່ວຍຊີວິດຢູ່ເນາະ. ນີ້ເລີ່ມທຳການກວາດຂີ້ດິນມາຕ້ອມຂອບຕີນກະລະມັງແລ້ວເນາະພີ່ນ້ອງເນາະ. ກວາດ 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 ລຸ້ນວ່າໄກ່ຊິລົ້ມກໍພໍແຮງແລ້ວເນາະພີ່ນ້ອງເນາະ. ມັນຊິເປັນຈັ່ງໃດ ຖ້າຕິດຕາມໄປນຳກັນນີ້ແຫຼະພີ່ນ້ອງ. ນີ້ ເຮັດຢ່າງດີເລີຍ ຈາກນັ້ນກໍຫຸບເຟືອງມາໃສ່ເລີຍ. ນີ້ ເຟືອງເຮົາກະເປັນເຟືອງທີ່ດີດຕຽມໄວ້ຫັ້ນລະພີ່ນ້ອງ ຫຼາຍເຕີບຢູ່. ມີແຕ່ລຸ້ນວ່າຄັນມັນຊິບໍ່ພໍກໍຍ້ອນວ່າກະລະມັງມັນໜານີ້ນະ. ຄັນມັນໜາມັນກໍຕ້ອງເຮັດດົນຫັ້ນນະພີ່ນ້ອງເນາະ. ລຸ້ນໄປນຳກັນພີ່ນ້ອງ ວ່າດີຊິໄດ້ໄປຫຸບເຟືອງມາໃໝ່ບໍ່ ຫຼືວ່າໄກ່ຊິໄໝ້ບໍ່. ນາທີນີ້ສຸດລຸ້ນເລີຍນະ. ຕັ້ງເວລາໃສ່ 20 ນາທີເນາະພີ່ນ້ອງເນາະ. ຕັ້ງເວລາໃສ່ 20 ນາທີ ຈາກນັ້ນເຮົາກໍສຸມໄຟໃສ່ເລີຍພີ່ນ້ອງເອີຍ. ໄຟແບບແຮງເລີຍ. ລຸ້ນວ່າເຟືອງຊິພໍຢູ່ຫຼືບໍ່ພີ່ນ້ອງ. ກະລະມັງມັນໜາໂພດຫັ້ນນະ ມັນເກີນຄາດ. ບໍ່ຮູ້ວ່າໂຕທີສອງນີ້ຊິເປັນຈັ່ງໃດກໍບໍ່ຮູ້ເນາະ ວ່າຊິໄດ້ເຮັດໄກ່ອົບເຟືອງບໍ່ ຫຼືຊິໄດ້ປີ້ງ ລຸ້ນໄປນຳກັນ. ນີ້ ຫຼັງຈາກທີ່ວ່າໄຟຊຸດໜຶ່ງມັນໄໝ້ເບິດແລ້ວ ເອົາເຟືອງຊຸດສອງເຂົ້າຕໍ່ເລີຍ. ຄົນເຮັດກໍແບບບໍ່ລຸ້ນທໍ່ຄົນເບິ່ງນະ. ຄົນຢືນເບິ່ງນີ້ແບບກຳລັງໃຈພຽບເລີຍ. ນີ້ ໄຟງວດສອງ ງວດສອງຜ່ານໄປ ງວດສາມເຂົ້າມາເລີຍ. ບໍ່ຕ້ອງຈູດຍາກເດ້ພີ່ນ້ອງ. ເວລາເຮົາໃສ່ເຟືອງທີ່ວ່າອັນນັ້ນໄປເທື່ອສອງເທື່ອສາມຫັ້ນນະ ໄຟມັນກໍຊິລຸກເອງເລີຍເນາະພີ່ນ້ອງເນາະ. ຕອນນີ້ກໍໄດ້ເວລາແລ້ວ ຄົບ 20 ນາທີແລ້ວພີ່ນ້ອງ. ດຽວມາລຸ້ນກັນວ່າມັນຊິສຸກບໍ່ ຫຼືຊິໄໝ້ເນາະ. ຂໍໃໝ່ໆນະວ່າຊັ້ນ. ດຽວມັນຊິເປັນຈັ່ງໃດເນາະ. ເຄ່ຍອອກ ເຄ່ຍອອກ ລຸ້ນວ່າໄກ່ຊິຕົກກໍພໍແຮງໄດ໋ພີ່ນ້ອງເອີຍ. ລຸ້ນໄປ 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 ວ່າມັນຈະເປັນຍັງໄງ. ກຳລັງໃຈຂ້າງສະໜາມກໍລົ້ນຫຼາມຂະໜາດເດ້ພີ່ນ້ອງເອີຍ. ແບບຄົນຫຼາຍແຮງລຸ້ນໄກ່ອົບເຟືອງ. ບໍ່ແມ່ນຊິມີແຕ່ດີໃດ໋ ບໍ່ເຄີຍເຫັນ ບາງຄົນກໍບໍ່ເຫັນຄືກັນເນາະ. ຫຼາຍຄົນຢູ່ວ່າບໍ່ທັນໄດ້ເຄີຍເຮັດໄກ່ອົບເຟືອງຈັກເທື່ອວ່າຊັ້ນ. ລຸ້ນ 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 ແບບນາທີນີ້ລຸ້ນສຸດລຸ້ນເລີຍ. ນີ້ໄກ່ສົມບູນແບບ ແຕ່ໄມ່ສຸກຈ້າ. ມັນຍັງອັນນັ້ນ ມັນຍັງບໍ່ສຸກພີ່ນ້ອງ ແຖວຂາມັນ ແຖວລຸ່ມ ແຖວກົ້ນມັນຫັ້ນນະ. ມັນແບບວ່າ ໜ້າຈະເປັນນຳເຮົາຂຸດຫັ້ນເດ້ ເຮົາຂຸດລົງແລ້ວມັນຊິເລິກໆ ແລ້ວໄຟມັນຊິບໍ່ທົ່ວບໍ່ເຖິງ. ສອງມາກໍຄືກະລະມັງນີ້ມັນໜາເກີນໄປເນາະພີ່ນ້ອງເນາະ. ຖ້າຈົນເຜົາປາສຸກແລ້ວກໍຍັງບໍ່ທັນໄດ້ສຸກຢູ່ພີ່ນ້ອງເອີຍ ໄກ່ເຮົາ. ດີກໍໄປຕຳເຂົ້າປຸ້ນເນາະ ແລ້ວກໍເຜົາປາ ເຮັດແຈ່ວສົ້ມອີ່ຫຍັງມາລຽບຮ້ອຍເບິດ ແລ້ວຕຽມຖ້າໄກ່. ນີ້ເປັນເທື່ອທີສອງຂອງການມາເປີດເບິ່ງໄກ່ເນາະ ເກືອບໄໝ້ແຕ່ບໍ່ໄໝ້ເດີພີ່ນ້ອງເດີ. ສີສັນກຳລັງໄດ້. ນີ້ພີ່ນ້ອງ ເຫຼືອງແອມແຕ້ມ ໄດ້ແລ້ວພີ່ນ້ອງ ໄກ່ອົບເຟືອງກະລະມັງເດີ ບໍ່ແມ່ນກະປິດ. ໄດ້ແລ້ວ ກໍຄືສູດນີ້ຫັ້ນ ເອົາໄປເຮັດຕາມໄດ້ເລີຍເດ້ພີ່ນ້ອງເອີຍນີ້. ເທື່ອໜ້ານີ້ກໍຄືດີເຮັດຕາມໄດ້ເລີຍເນາະ ເພາະວ່າຂັ້ນຕອນກໍບໍ່ຫຍຸ້ງບໍ່ຍາກປານໃດ. ນີ້ເຫັນບໍ່ທຸກຄົນ ເປັນຕາແຊບບໍ່? ເຫຼືອງ ໜັງກອບໆເນາະພີ່ນ້ອງເນາະ. ໂຕທີສອງນີ້ ລຸ້ນວ່າຊິໄດ້ພາກັນເຮັດຫຼືບໍ່ ເພາະວ່າເຟືອງເບິດເລີຍພີ່ນ້ອງເອີຍ. ທີ່ດີກຽມມາໃສ່ສອງໂຕຫັ້ນກໍຄືເບິດເລີຍເຟືອງນະ ບໍ່ທັນ ອັນນັ້ນບໍ່ພໍ ໂຕໜຶ່ງກໍບໍ່ພໍເລີຍ ເກືອບບໍ່ພໍວ່າຊັ້ນຊະ. ພໍດີເບິດໄຟແລ້ວກະໂອເຄ ເຟືອງມັນເບິດສ່ຳນີ້ຫັ້ນນະ. ຄັນຊິບໍ່ສຸກກໍແມ່ນໄປຫາເຟືອງໃໝ່ລະ ເພາະວ່າດີກຽມມາກໍຫຼາຍເຕີບພີ່ນ້ອງ. ແລະນີ້ກໍຄືສັບມາແລ້ວ ດີໄດ້ກິນສ່ຳນີ້ແຫຼະພີ່ນ້ອງ. ຄົນມັນຫຼາຍ ຄົນຫຼາຍໂພດ ແລ້ວກໍແບບວ່າກິນຜູ້ລະຕ່ອນສອງຕ່ອນຫັ້ນນະ ດີກໍໄດ້ສ່ຳນີ້ແຫຼະ ໄດ້ກະດູກມັນ. ຄິດຊະວ່າເຮົາເບິ່ງ ເຮົາເອົາປະສົບການເນາະ ວິທີເຮັດໄກ່ອົບເຟືອງວ່າຊັ້ນຊະ. ຕໍ່ມາດີກໍຊິເຮັດເສສວນໃນບາດນີ້ຫັ້ນ ເຖິງເວລາສາວລາວຊິເຮັດເສສວນໃຫ້ກິນແລ້ວເນາະພີ່ນ້ອງເນາະ. ຜັກຂອງເຮົາກໍຄືພຽບພ້ອມທຸກຢ່າງເນາະ ຊິມີລູກຊີ້ນກັບຕີນໄກ່ເດີພີ່ນ້ອງເດີ ບໍ່ມີອີ່ຫຍັງຫຼາຍຢ່າງ ມັນຫຍຸ້ງມັນຍາກເນາະພີ່ນ້ອງເນາະ. ກິນແບບສະບາຍໆເລີຍ ມີແຈ່ວເສສວນກໍຄືມັກອີ່ຫຍັງກໍເອົາໃສ່ໄປເລີຍເນາະພີ່ນ້ອງເນາະ. ນີ້ເສສວນຂອງເຮົາກໍຄືລຽບຮ້ອຍ ແລ້ວກໍຄົນນັ່ງຖ້າກິນກໍຫຼາຍແຮງ. ມື້ນີ້ກິນແບບບຸບເຟເລີຍນະ ກິນຫຼາຍຢ່າງແຮງ. ເປັນຕາແຊບບໍ່ທຸກຄົນ? ນີ້ ຍົກເບຍລະໜຶ່ງ. ຄລິບນີ້ສຳລັບການເຮັດໄກ່ອົບເຟືອງຂອງເຮົາກໍຄືຜ່ານໄປດ້ວຍດີເນາະພີ່ນ້ອງເນາະ ໄດ້ກິນສົມໃຈ ແຕ່ວ່າໂຕທີສອງບໍ່ໄດ້ເຮັດ ເຟືອງເບິດເນາະພີ່ນ້ອງເນາະ.